ເອົາໄມ້ແປດອົງເພື່ອຫາມຫີບເຂົ້າສົບເທົ່ານັ້ນເນາະ ຜູ້ລົງອາສາສະໝັກຫາມຫີບນະ ເປີດທຳມະຈັກແຫຼະ ເປີດທຳມະຈັກແດ່ເນາະ ເວລານັ້ນໄປ ຜູ້ໃດຄຸມເຄື່ອງສຽງເປີດທຳມະຈັກແດ່ ເບົາໆ ຢ່າແຮງເຕີບ. ໂອ້ ໄຟກະຫຼາຍໂພດເນາະ. ອັນນີ້ເປັນພະອາຈານບໍ່? ອັນນີ້ເອົາທາງຫຼັງຕິ ເອົາທາງຂ້າງກໍໄດ້. ຢ່າໄປເຫັນຕົວມັນ ຢ່າໄປຕັດແຖວມັນເຄິ່ງກັນ ຄັນມັນຍາວໄປນະ ນີ້ຄົນລະພໍ ໄປເອົາໄປນະ ແລ້ວນີ້ ລົດກະບະໄດ້ບໍ່? ພຸ້ນກະໄດ້ບໍ່? ເອົາພຸ້ນທີ່ເອົາບໍ່ເຫີງ ດຽວ ແບບນີ້ ໂອ້ຍ ແດດຂະໜາດ. ພະບັງສະກຸນເຮົາກະຕຽມມາພີ້ເດີ ຈັດເທື່ອລະແປດ ເທື່ອລະ 10 ນີ້ມາສົ່ງສະການເນາະ ຍາພໍ່ຢູ່ບ້ານໂປ່ງ ມາສົ່ງຍາພໍ່ຂຶ້ນສວງສະຫວັນເນາະ ຊັ້ນຟ້າ. ເອົາ ກໍຍາດໂຍມ ກະຖືວ່າຫາບ່ອນເພິ່ງພາອາໄສໄດ້ກ່ອນເນາະ ເພາະວ່າຂັ້ນຕອນ ໂອ້ ຕູ້ນີ້ກໍມາເນາະ ເອົາ ແຂງແຮງ ແຂງແຮງ ເພື່ອເປັນການລໍຖ້າພິທີຕ່າງໆ ອີງຕາມໄມ້ເນາະ ຫຼືວ່າຕໍ່ໄປເຂົາກໍຈະເລີ່ມວາງເພີງເຢັນໄປ. ຫົວໜ້າຕ້ອງເປັນຜູ້ຊີ້ນຳລວມເດ້ ບໍ່ແມ່ນຊິມາເຮັດເດ້. ບາງຄົນວ່າເຂົ້າໃຈບໍ່ເຮັດນາໃນບ້ານວ່າຈັກເທື່ອ ມັນບໍ່ແມ່ນເນາະ ເປັນຜູ້ຊີ້ນຳລວມ. ເອົາແມ່ ເພິ່ນເອົາມາໃຫ້ ໂອ້ຍ ບໍ່ແມ່ນໄປທາງໃດ ເພິ່ນກໍມີແບ່ງວຽກ ແຕ່ລະວຽກ ທາງຄະນະສົງຂອງພວກເຮົາກໍມີການແບ່ງວຽກກັນແຕ່ລະວຽກ. ແມ່ນວ່າໄດ້ກໍຊິມີແຕ່ຫົວໜ້າໄປບໍ່ໄດ້ ບໍ່ແມ່ນເນາະ ການບໍລິຫານວຽກ ໃຫ້ເຂົ້າໃຈແນວນັ້ນ. ດຽວນີ້ກະຈັກໂມງລະ ດຽວນີ້ເນາະ ໂອ້ຍ ດຽວພໍກະຕາເວັນກະຄ່ອຍໆລົງມາເດີ ແຕ່ຝົນຍັງມາເທື່ອ 3 ໂມງແລ້ວ ໃຫ້ແລ້ວກ່ອນເນາະ ຈັກໜ້ອຍຝົນຕົກຫ້າມຫົວເດ້ ໃຫ້ມັນແລ້ວກ່ອນເນາະ ແມ່ອອກເນາະ. ອົດເອົາເດີ ຢ່າໜ້າບູດເດີ ຮ້ອນປານໃດຢ່າຈົ່ມເດ້ ຈັກໜ້ອຍຝົນມາກ່ອນເດ້. ເຈົ້າຖ່າຍກໍລົງເຟສໄດ້ ຮ້ອນ ແທ້ເນາະ ປານໃດຝົນຊິຕົກບໍ່ໄດ້ ໂອ້ ຮ້ອນກໍອົດເອົາກ່ອນ ເບິ່ງແລ້ວກ່ອນ. ດຽວນີ້ກະເພິ່ນກະຕິດທຸລະທາງວຽກຕາຕະລາງຂອງພວກເຮົາກະມີການປັບປຸງເດ້ ປັບປຸງປ່ຽນແປງ ກະຄືໄດ້ປະຊາສຳພັນໄປທາງແດ່ ບົດຮຽນຫຼາຍ ຫຼາຍສົບ ຫຼາຍຍາພໍ່ ຫຼາຍຄູບາ ທາງເມືອງຂອງພວກເຮົາກະໄດ້ໄປຮອດບົດຮຽນ ວັນທີໃດກໍເຂົ້າໄປ ໄປພົວພັນເອົາເດີ ພໍ່ແມ່ຄູບາອາຈານຍັງຖ້າຢູ່ເນາະ ຖ້າຍັງມີເວລາໂອກາດສຸດທ້າຍ ຫຼືວ່າຢາກເປັນສັດທາໃນຫົວເຮົາຈະໄດ້.